ພີ່ນ້ອງຄິດເຫັນກັນຈັ່ງໃດ ກ່ຽວກັບໄວລຸ້ນກຸ່ມນີ້? ອັນນີ້ເປັນງານຫຼອງ ເປັນງານວິວາ ເປັນງານທີ່ມີຄວາມສຸກ ແຕ່ໄວລຸ້ນກຸ່ມນີ້ກໍບໍ່ຮູ້ວ່າດ້ວຍສາເຫດອັນໃດ ຜິດຖຽງຫຍັງກັນກໍບໍ່ຮູ້ ແຕ່ໄປທຳຮ້າຍນະ ໄປໄດ້ຕີກັນຢູ່ໃນງານແຕ່ງຂອງເຂົາທຸກຄົນ. ເຮັດແບບນີ້ບໍ່ໃຫ້ກຽດເນາະ ເຈົ້າພາບ ບໍ່ໃຫ້ກຽດຄົນທີ່ຈັດງານແຕ່ງເລີຍ. ງານເຂົາເປັນງານວິວາ ເປັນງານມີຄວາມສຸກ ແຕ່ກຸ່ມນີ້ກັບໄປໄລ່ຕີກັນ ໄປທຳລາຍງານແຕ່ງເຂົານະ. ສາມາດແຈ້ງຕຳຫຼວດເອົາຜິດກຸ່ມນີ້ໄດ້ເລີຍນະ. ກໍບໍ່ຮູ້ດອກວ່າດ້ວຍສາເຫດອັນໃດ ແຕ່ກໍບໍ່ຄວນໄປຕີກັນ ໄປສ້າງຄວາມວຸ່ນວາຍໃນງານຂອງເຂົາ. ເຂົາຈັດງານມາບໍ່ໄດ້ຈັດໃຫ້ໄປຕົບໄປຕີກັນໃດ. ເຂົາຈັດງານມາເພື່ອເປັນງານວິວາ ງານແຕ່ງ ງານຫຼອງ ງານມີຄວາມສຸກນະ ແຕ່ກຸ່ມນີ້ກັບໄປສ້າງຄວາມເດືອດຮ້ອນໃຫ້ກັບງານຂອງເຂົາ ໄປທຳລາຍງານຂອງເຂົາ. ພີ່ນ້ອງຄິດເຫັນກັນຈັ່ງໃດເນາະ? ຝາກກົດໄລກົດແຊອອກໄປແດ່.